ດີ. ມື້ນີ້ພົບກັບລູກເຂີຍກົກ ຊິພາເມຍໄປເຊ. ມື້ນີ້ຊິເດີນທາງໄປປາກເຊເນາະ ແຂວງຈຳປາສັກ. ຕອນນີ້ກຳລັງອອກຈາກບ້ານເນາະ ອອກຈາກເມືອງວາປີ. ບໍ່ໄປ. ຕອນນີ້ກຳລັງເດີນທາງອອກຈາກບ້ານ. ໄປທ່ຽວນະຄອນປາກເຊ ແຂວງຈຳປາສັກ. ເຮົາຊິໄປຫຼິ້ນບ່ອນໃດບ່ອນໃດ ຖ້າຕິດຕາມຕອນຕໍ່ໄປເດີ. ມັນເປັນໄລຍະ ໄລຍະລະຫວ່າງການເດີນທາງ. ຕອນນີ້ກະຮອດຂົວບ້ານ ຮອດຂົວເຊໂດນເນາະ ເຊໂດນ. ຕອນນີ້ເດີນທາງມາຮອດນາປົງເນາະ. ຕອນນີ້ນາປົງເຂົ້າເຂດເມືອງຄົງເຊໂດນ. ຊິເລາະແວ່ຊື້ປີ້ງໄກ່. ລືມແລ້ວປີ້ງໄກ່. ແວ່ຊື້ປີ້ງໄກ່ກ່ອນ ດີບໍ່? ເອົາຕົວໃດບໍ່ຫຼາຍໆກ່ອນເນາະ. ໄປລົງໄປຊື້. ໄດ້ລະ. ຕອນນີ້ຊື້ປີ້ງໄກ່ແລ້ວເນາະ ເດີນທາງລົງຈຳປາສັກຕໍ່. ເຮົາຊິຖ່າຍ ຕອນນີ້ເຮົາຊິປິດກ້ອງກ່ອນເນາະ ຢ້ານແບັດກ້ອງເບິດ. ເຮົາຊິຖ່າຍໃຫ້ເປັນໄລຍະໄລຍະໄປເນາະ. ບຜູ້ຮັກສາຄຸນອາກາຍ. ໄກເຕີບເນາະ. ໂອ້ ເບິ່ງເຮືອນຂອງ ຄືຄັນໄດ້ຢ້ານໄຂ້ຕົວຮອດເພິ່ນ. ຮອດໄວ ຕັດຊື່ເລີຍ. ເລັວ. ໂອ້ຍ ຍັງບໍ່ໝົດ. ຈັກຄືບໍ່ຊິອອກມາ. ທ່ຽວວັດພູສະຫຼາມ. ສະຖານທີ່ພູສະຫຼາມ ປາກເຊ ແຂວງຈຳປາສັກເນາະ. ພາເລາະຊົມສະຖານທີ່ພູສະເຫຼົາ. ນີ້ກໍຄືວັດ ເພິ່ນເຮັດພະໄວ້ຫຼາຍເນາະ ຫຼາຍອົງຢູ່ເທິງພູ. ບໍ່ຮູ້ວ່າຈັກອົງ. ຊົມວັດພູສະດາວ ຖືວ່າທົ່ວແລ້ວເນາະ. ເຮົາຊິກັບລົງໄປເລາະຢູ່ໃນເມືອງ ຕົວເມືອງປາກເຊ. ເຮົາຊິຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ສຳລັບຜູ້ໃດທີ່ເຂົ້າມາເບິ່ງ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ບາຍບາຍ.